ຂ້ອຍກໍບໍ່ຮູ້ແນວຊິເວົ້າແຫຼະ ຂ້ອຍກໍຮູ້ແຫຼະ ແຕ່ຂ້ອຍບໍ່ບອກຄົນຊື່ໆ. ເຂົາເຈົ້າວ່າເຂົາເຈົ້າເອົາຂຶ້ນແລ້ວ ເຂົາເຈົ້າອອກໄລຟ໌ສົດຫັ້ນ ແຕ່ວ່າຂ້ອຍກະຮ່ວມເຂົາເຈົ້າຫັ້ນແຫຼະ ທຳອິດຂ້ອຍກະບໍ່ຮ່ວມ ຂ້ອຍຝັງໄວ້ໝົດ ແລ້ວເຂົາເຈົ້າກໍລັກຂຸດເອົາ. ເວົ້າແນວນີ້ເຂົາເຈົ້າກໍຮູ້ແຫຼະ. ອ້າວ ທຳອິດຫັ້ນ ເຮົາບໍ່ໄດ້ຮ່ວມດຽວເນາະ ຂ້ອຍເຮັດຜູ້ດຽວ ເຂົາເຈົ້າສີ່ຄົນຮ່ວມດຽວ ຂ້ອຍລະເຮັດຜູ້ດຽວ ຂ້ອຍເອົາຄືນຜູ້ດຽວນະ ເຂົາເຈົ້າບໍ່ໄດ້ເອົາຄືນ. ຂ້ອຍຝັງຖິ້ມໝົດ ຂ້ອຍໄດ້ສອງຖົງ. ມີຫຍັງຊິຖາມ ຖາມໄດ້ເດີ. ຂ້ອຍກໍບໍ່ຮູ້ວ່າຜູ້ເອົາຄຳຫັ້ນ ຍັງສ່ຽງໄວ້ຕອນນີ້ຫັ້ນ ຈັກເຂົາແມ່ນຄົນຫຼືບໍ່ແມ່ນຄົນ. ຄັນແມ່ນຄົນຄືດຽວກໍຊິສົ່ງຄືນບໍ່? ກໍເບິ່ງລູກນ້ອຍເຂົາເຈົ້າເນາະ ບໍ່ໄດ້ຕົນຈັກໜ້ອຍເລີຍ. ກໍວ່າຕອນ ຂ້ອຍຈະວ່າເວົ້າຫຍັງກໍບໍ່ອອກດຽວນີ້ນະ ເພາະວ່າມັນຕັນໃຈແຮງ ເວົ້າຫຍັງກໍຊິອອກນ້ຳຕາ. ພະອາຈານເພິ່ນ ອາຈານເກັ່ງເພິ່ນເມືອມື້ວານນີ້ ລະທີມມັນຈຸ ບໍ່ຢາກເວົ້າລະ ເວົ້າລະຊິອອກນ້ຳຕາ. ທີມງານຝັ່ງໄທເພິ່ນມາຊ່ວຍເນາະ ເພິ່ນຊິກັບປະເທດ ຮູ້ວ່າມື້ອື່ນເພິ່ນຊິກັບປະເທດແລ້ວ ທຳມະດາກໍຊິພາກັນໄປໃຫ້ກຳລັງໃຈບໍ່ ເຂົາເຈົ້າຊິຂຶ້ນເຄື່ອງບິນ. ອັນນີ້ລະ ວ່າແຕ່ຊິຂ້າງົວຫັ້ນ ເອີ້ນພີ່ນ້ອງຫັ້ນມາກິນ ເອີ້ນພໍ່ແມ່ປະຊາຊົນມາກິນ ມີແຕ່ຂ້ອຍຂຶ້ນຜູ້ດຽວ ໄປໃຫ້ອາຈານເພິ່ນ ໄປສົ່ງອາຈານເພິ່ນຂຶ້ນຍົນ. ເຮົາກໍບໍ່ສະບາຍເນາະ ເຮົາກໍຍັງອົດຄຶດ ແຕ່ວ່າກັ້ນນ້ຳຕາບໍ່ຢູ່. ຂຶ້ນຄອບຄົວກໍບໍ່ມີຫຍັງ ໄປຕິດໜີ້ຊື້ໄກ່ສາມໂຕ ໄປໃຫ້ພະອາຈານເພິ່ນ. ຂ້ອຍບໍ່ຮູ້ຊິວ່າ ອາຈານເພິ່ນວ່າ ຄັນບໍ່ສົ່ງຄືນກໍບໍ່ເປັນຫຍັງ ໃຫ້ໄປໜ້າຖ້ຳຫັ້ນ ແລ້ວກໍເອົາຫີນຫັ້ນ ເອົາໃສ່ຖົງເຈັດຖົງ ແລ້ວກໍຂ້າໂຕຄວາຍຫັ້ນ ໄປປະ 3 ມື້ຫາ 7 ມື້ ຄັນບໍ່ໄດ້ແລ້ວກໍຈົບ. ຂ້ອຍບໍ່ລືມດອກບຸນຄຸນ ຖ້າຂ້ອຍແຂງແຮງ ຖ້າສຸຂະພາບຂ້ອຍດີ ມັດແຂນແລ້ວ ເຮັດເອກະສານ ແລ້ວກະຊິໄປຢ້ຽມຢາມພວກທີມງານເພິ່ນຢູ່ໄທ. ໄປເດີ ໄປ. ມື້ອື່ນ ພະອາຈານເພິ່ນຊິລົງມາແຕ່ຊຽງຂວາງໄປບະ. ຖ້າເຂົາເຈົ້າບະແລ້ວ ແລ້ວກະເຮັດເອກະສານ ຖ້າທີມງານອັນຝັ່ງໄທບໍ່ມາ ແລ້ວກະ ຖ້າຊ່ວຍເຂົາເຈົ້າອອກໄດ້ ແລ້ວກະເຮັດເອກະສານ ແລ້ວກະໄປເລີຍ. ຕອນນັ້ນ ເຂົາເຈົ້າອັນເສຍເຄາະ ຂ້ອຍຢູ່ນ້ຳຫັ້ນນະ. ຈັກຊິເວົ້າແນວໃດ ມັນເວົ້າບໍ່ອອກ. ມັນມີອັນພະລືສີອັນໄປຂໍນຳອັນແມ່ໝ້າຍຫັ້ນເນາະ ມັນມີສາມຄົນຢູ່ຫັ້ນ ເຂົາເຈົ້າຫັ້ນບໍ່ເປັນຫຍັງ ເຂົາຫັ້ນກະ ເພິ່ນບໍ່ຢາກນະ ມັນມີອັນພະລືສີອັນໄປເອົາໃຫ້ຕະຫຼອດເນາະ ມັນມີພະລືສີ ແລ້ວກະອັນຜີບັງບົດ ແລ້ວກະນາງທໍລະນີ ໄປຂໍ ລະວ່າ ຜີແມ່ໝ້າຍຫັ້ນ ລະລາວກະຕາຍຢູ່ຫັ້ນ ລາວຢູ່ດົນລະລາວເຫງົາ ຢາກເອົາຜົວ ຢາກໄດ້ສອງຄົນຫັ້ນ. ພະລືສີຫັ້ນໄປຂໍ ໄປຂໍລະວ່າຢາກສົ່ງຢູ່ ແຕ່ວ່າເຂົາເຈົ້າອັນເອົາອັນຊັບສິນໄປຫຼາຍໂພດ ເຂົາເຈົ້າບໍ່ສົ່ງ ລະກະເຮັດຜິດ ໄປຂຶ້ນອັນທຳລາຍອັນບ່ອນອັນ ເປັນອັນວັດເຂົານະ ໄປນອນຢູ່ເທິງລະທຳລາຍນະ ໄປທຸບຫີນທຸບນີ້ທຸບນັ້ນ. ຕອນເຮົາຍັງຄ້າງຢູ່ໄທຫັ້ນກະຮູ້ຢູ່ດອກ ຜູ້ໃດອັນເຂົ້າໄປນອນຢູ່ເທິງຫັ້ນນະ ມັນມີສອງຄົນນອນຢູ່ເທິງ ຢູ່ຫັ້ນມັນວ່າອັນເປັນອັນສັກສິດ ສັກສິດ ເປັນອັນຊັບສົມບັດເຂົາປະຢູ່ຫັ້ນຫຼາຍ ລະເຂົາເຈົ້າໄປທຸບໝົດ. ຕອນເຮົາຕິດຫັ້ນ ເຮົາລະນອນຜູ້ດຽວ ນອນແຍກກັນເນາະ ມັນໜາວເດ້ ຊອກບ່ອນນອນ ສອງຄົນລະນອນຢູ່ເທິງ ລະວ່າອັນບໍ່ໜາວຢູ່ເທິງເນາະ ລະອີກສອງຄົນລະໄປນອນອີກບ່ອນໜຶ່ງ ເຮົາກະບໍ່ຮູ້ໄປນອນຢູ່ໃສ. ລະກະວ່າເຮັດຜິດລະ ຈຸນັ້ນບໍ່ຂໍໂທດ ບໍ່ເຮັດຫຍັງເລີຍ ລະມີແຕ່ຂ້ອຍ ຜູ້ມັນອັນສັດຊື່ບໍລິສຸດ ເວົ້າຄວາມຈິງ. ຕອນຂ້ອຍຕິດຫັ້ນ ຂ້ອຍກະບໍ່ຮູ້ສຶກຢາກຫຍັງ ມີແຕ່ອັນຝັນສອງເທື່ອ ຝັນອັນຜີບັງບົດຫັ້ນແຫຼະ ລະກະຝັນວ່າໄດ້ອອກຢູ່ນອກຕະຫຼອດ ບໍ່ຫິວເຂົ້າຫິວນ້ຳຫຍັງ ແຂງແຮງຢູ່ໃນນະ ມີແຕ່ອັນອ່ອນເພຍນັ້ນແຫຼະ ໜ້າຈ່ອຍ. ອໍ ເຈນອມ ແມ່ນ ມື້ອື່ນນັ້ນເຈົ້າມາຮອດ ເຂົາວ່າມີຫ້າຄົນເດ້ ພະອາຈານເພິ່ນຊິມາສວດ ເຂົາວ່າຊິເອົາງົວ ບໍ່ເອົາງົວ ເອົາຄວາຍໂຕໜຶ່ງ. ອອກມາໂຕ ຄັນນັ້ນ ຕອນທີມງານຈຸເຮົາອອກມາກ່ອນຫ້າຄົນນະ ຄັນເຂົາບໍ່ສົ່ງຄືນຫັ້ນນະ ບໍ່ສົ່ງຄືນກະອອກມາໄດ້ ແຕ່ໄປເກັບຢູ່ຫີນຢູ່ໜ້າຖ້ຳຫັ້ນເຈັດໂຮງ ລະເຮີພະອາຈານເພິ່ນໄປອັນເວົ້ານຳເຂົາແລ້ວ ລະເຂົ້າໄປດຽວນີ້ຫັ້ນ ຢູ່ບ່ອນເຂົາເຈົ້າຢູ່ຫັ້ນ ນຳລົດແລ້ວ ເຂົ້າໄປໄດ້ແລ້ວ ແຕ່ວ່າເຂົາເຈົ້າຍ່າງອອກບໍ່ໄດ້ ມັນມີສາມຄົນ ສອງຄົນຫັ້ນນອນ ລະອັນມີຜີແມ່ໝ້າຍມາເຝົ້າຢູ່ຫັ້ນ ຕາມພະອາຈານເພິ່ນເວົ້າ. ລະກະມີອັນພະລືສີອັນຢູ່ນາງທໍລະນີ ອັນເອົາເຂົ້າໄປເຮີແຫຼະ ເຂົ້າໄປເຮີເຂົາເຈົ້າກິນ ຊຸມື້ ຊຸມື້ເຂົາເຈົ້າຍັງແຂງແຮງ ບໍ່ເປັນຫຍັງ ຍັງຕຸ້ຍຢູ່ ມີແຕ່ອ່ອນເພຍ ບໍ່ມີແຮງ. ສ່ຳນີ້ເດີ ມື້ອື່ນຂ້ອຍກະບໍ່ໄດ້ຫຼິ້ນໂທລະສັບ ເພາະວ່າເຂົາເສຍເຄາະເດ້ ເຂົາບໍ່ໃຫ້ຫຼິ້ນ ລະກະບໍ່ໃຫ້ລົມນຳໃຜອີກ. ບາຍບາຍ. ຂະເຈົ້າກໍຄິດເຮົາວ່າຫຼອນນີ້ແຫຼະ ວ່າສະຕິບໍ່ດີແຫຼະ ເຮົາກໍຮູ້ຕົວເອງຢູ່ວ່າເຮົາເຮັດຫຍັງເຮັດຫຍັງ. ເອົາ ຊິເຂົ້າປະເດັນເລື່ອງອັນຄຳຫັ້ນເນາະ ເລື່ອງສີ່ຄົນຫັ້ນເນາະ ລະແມ່ນແນວນີ້ເນາະ ຕອນນັ້ນເຮົາຍັງຈິດໃຈຍັງວູ່ວາມຢູ່ ຍັງສະຕິບໍ່ຄ່ອຍດີ ເຮົາກະຄືວ່າເນາະ ຄົນຕິດໃນທຳມັນ ອາການມັນອາດຊິຫງຸດຫງິດ ຊິເວົ້າບໍ່ເຂົ້າຫູທາງນັ້ນບໍ ຄັນເວົ້າແນວເດີມັນບໍ່ດີກະຂໍໂທດນຳເດີ ເພາະວ່າເຮົາກະອາລົມບໍ່ດີ ມັນ ອາການຕອນນັ້ນມັນກະສະຕິ ຄືວ່າສະຕິເຮົາກະມີຢູ່ ແຕ່ມີກະບໍ່ເຕັມຮ້ອຍເນາະ 50-50 ແຕ່ເພິ່ນອາຈານຕິງຫຼີເພິ່ນກະບອກກະສອນເຮົາຢູ່ຕະຫຼອດເນາະ ກະໄດ້ແຊັດຫາໂທຫາເພິ່ນຊຸມື້ ອາຈານເພິ່ນກະບອກກະສອນເຮົາໃນທາງທີ່ດີເນາະ. ແລະເລື່ອງຄຳຫັ້ນ ເຮົາອາດຊິເວົ້າໄປແບບເພີນໆ ເຮົາບໍ່ໄດ້ແບບວ່າຊິມາຕິດກະແສເນາະ ເຮົາກະເວົ້າໄປຕາມຄວາມຈິງ ແລະຕາມເຮົາອັນເຄີຍຢູ່ນຳກັນ ແລ້ວເຮົາກະເວົ້າໄປ ເຮົາກະອັດໄປ ລົງໄປຢູ່ເຟສເນາະ. ບໍ່ຮູ້ວ່າເຂົາຊິເອົາຄລິບເຮົາໄປຕັດຕໍ່ຈັ່ງຊີ້ຈັ່ງຊັ້ນ ເຮົາກະບໍ່ຮູ້ເນາະ ເພາະວ່າບໍ່ເຂົ້າເບິ່ງໃນເຟສເລີຍ. ໂດຍເລື່ອງບວດຫັ້ນກະຍັງບໍ່ຮູ້ເທື່ອເດີ ຈັກຊິບວດຫຼືບໍ່ບວດ. ເລື່ອງຄຳຫັ້ນລະແມ່ນຈັ່ງຊີ້ ອາການເຮົາກະບໍ່ເຕັມຮ້ອຍ ເຮົາກະເວົ້າໄປຕາມພາສາເຮົາແຫຼະ ເວົ້າໄປແລ້ວກະອັດລົງຢູ່ເຟສຫັ້ນແຫຼະ ແລ້ວເຂົາເຈົ້າກະມາຕິດຕໍ່ເນາະ ຕັດຕໍ່ລົງຂອງຊ່ອງເຂົາ ແລ້ວກະບໍ່ຮູ້ຈັກເຂົາເວົ້າເລື່ອງນະ ຈັ່ງໃດຈັ່ງໃດເນາະ ບາງຄົນອາດຊິເວົ້າຖືກ ບາງຄົນອາດຊິເວົ້າບໍ່ຖືກ ເຮົາກະບໍ່ຮູ້. ອາຈານຕິງຫຼີ ອາຈານຕິງຫຼີເພິ່ນກະບອກເຮົາວ່າ ໃຫ້ນ້ອງໄປບວດຢູ່ວຽງກ່ອນ ບວດນຳພະອາຈານເພິ່ນຈັກ 7 ມື້ຫາ 14 ມື້ເນາະ ແລ້ວລະຈັ່ງເຮັດພາສະປອດໄປຢ້ຽມຢາມທາງກູ້ໄພທາງຝັ່ງໄທພຸ້ນ. ແລ້ວນ້ອງກະຕົກລົງລົງມາ ທາງຄອບຄົວເພິ່ນວ່າເຮົາຊິຫຼອນບໍ ຈັ່ງຊີ້ຈັ່ງຊັ້ນ ມ້າງເຮືອນຈັ່ງຊີ້ຈັ່ງຊັ້ນ. ຍອມຮັບວ່າເຮົາໄດ້ມ້າງ ມ້າງເພາະວ່າຊິປ່ຽນ ເຮືອນມັນກະເຮືອນຂີ້ລ້າຍເນາະ ດອກໄຟກະບໍ່ຮຸ່ງ ເຮົາກະຕໍ່ດອກໄຟ ຕັດສາຍໄຟຈັ່ງຊີ້ຈັ່ງຊັ້ນ ແລະຕໍ່ດອກໄຟຫັ້ນໃຫ້ມັນແຈ້ງ. ເຮົານອນຢູ່ເທິງມັນນອນບໍ່ຫຼັບ ເຮືອນມັນຕ່ຳເນາະ ເຮືອນສູງ ແຕ່ວ່າບ່ອນນັ້ນເທິງມັນຕ່ຳ ມັນຮ້ອນ. ເຮົາອາດຊິຕັດສາຍໄຟໄປຕໍ່ລົງເຊີອັນຕູບນ້ອຍ ນອນຢູ່ລຸ່ມ ແລ້ວເພິ່ນຊິຄິດວ່າເຮົາອັນຫຼອນຈັ່ງຊີ້ຈັ່ງຊັ້ນ ເຮົາກໍບໍ່ຢາກເວົ້າຫຼາຍ. ຄົນໄທບ້ານຄືແຫຼະ ຄົນບ້ານນອກນະບໍ່ເຂົ້າໃຈເຮົາ ຢາກຢູ່ຜູ້ດຽວເນາະ ຊິໄປລົມນຳເຂົາ ລົມຫຼາຍເຂົາກໍວ່າເຮົາເສຍເສັ້ນແຫຼະ ເຂົາຖາມຕິດຖາມຫຼາຍ ຫຼາຍມື້ ວ່າເຮົາຕິດນີ້ 12 ຄືນກັບ 1 ມື້ ເປັນ 12 ຄືນ 13 ມື້ຊະ ກໍບໍ່ໄດ້ກິນເຂົ້າກິນນ້ຳຫຍັງເນາະ. ອາການຂອງຄົນຕິດທຳມັນກໍຢາກເຂົ້າຫັ້ນແຫຼະ ກິນໜ້ອຍໜຶ່ງກໍອີ່ມ ອີ່ມແລ້ວບາດໜຶ່ງຢາກເນາະ ຂອງກິນຫັ້ນກໍໝົດ. ບອກໃຫ້ພໍ່ແມ່ເພິ່ນແຕ່ງກິນກໍບໍ່ມີໃຜແຕ່ງກິນ ພີ່ນ້ອງກໍບໍ່ມີໃຜສົນໃຈ. ແລ້ວເຮົາກໍຕັດສິນໃຈລົງວຽງ ອາຈານຕິງລີເພິ່ນກໍບອກກະເຕືອນສະຕິຕະຫຼອດ ເຮົາກໍຟັງເພິ່ນເນາະ. ເຮົາກໍລົງມາວຽງ ມາແລ້ວກໍເອື້ອຍນ້ອຍເພິ່ນ ເອື້ອຍນ້ອຍຂາຍໂລຊັນຫັ້ນ ກໍຕິດຕໍ່ຫາ ເຮົາກໍມາຢູ່ນຳເພິ່ນດຽວນີ້ ມາຢູ່ ມາກາບພະອາຈານເພິ່ນ ພະອາຈານອັນວັດປ່າຄໍ່ ແລະ ຢູ່ສະຫວັນນະເຂດ. ແລ້ວເລື່ອງຄຳຫັ້ນ ຕົວເຮົາເວົ້າໄປຫັ້ນ ມັນກໍເວົ້າຕາມພາສາເຮົາແຫຼະ ເວົ້າໄປລ້າໆແຫຼະ ມັນອຸກອັ່ງໃຈນະ ມັນຕັ້ງສະຕິບໍ່ໄດ້ ມັນກໍເວົ້າໄປອັດໄປ ແລ້ວກໍລົງໄປ. ຕົວເດີມັນຜິດກໍຂໍໂທດ ເອົາທາງອັນ ທາງນັ້ນເຂົາຊິວ່າເອົາຕຳຫຼວດມາຈັບຈັ່ງຊີ້ຈັ່ງຊັ້ນ ຊິເອົາມາໂລດ ບໍ່ຢ້ານ ຫຼັກຖານເຮົາກໍມີໝົດ. ຄວາມຈິງເປັນສິ່ງທີ່ບໍ່ຕາຍເນາະ. ບໍ່ແມ່ນຖືກກົດດັນເດີ ພຽງຢາກລະບາຍອາລົມ. ມັນອຸກອັ່ງໃຈມາຫຼາຍມື້ລະ ຫຼາຍຄືນລະ. ມາໄທມາ ຖ້າຕັ້ງຫຼັກກ່ອນຈັກເດືອນສອງເດືອນ ໄດ້ເງິນແລ້ວກະເຮັດພາສປອດ ແລ້ວກະຊິແລ່ນໄປຢາມທາງຈຸອາຈານເພິ່ນຢູ່ຝັ່ງໄທ. ຖ້າເປີດບໍລິຈາກ ຄິດຊິເປີດຢູ່ ແຕ່ດຽວນີ້ຍັງບໍ່ຄິດເທື່ອ ເພາະວ່າຍັງມີຫຼາຍເລື່ອງໃຫ້ຄິດຢູ່. ແມ່ນ ອາຈານຕິງລີເພິ່ນບອກຢູ່. ມື້ກີ້ອາຈານຕິງລີເພິ່ນກະໂທຫາ ເພິ່ນກະເບິ່ງອັນເຟສນັ້ນແຫຼະ ໂທບອກວ່າ ໃຫ້ໄປໄລຟ໌ສົດຂໍໂທດນຳເພິ່ນເນາະ. ເຮົາອາດຊິບໍ່ເຕັມຮ້ອຍດອກທີນີ້ນະ ອາດຊິເວົ້າໄປອັນເລື່ອຍເປື່ອຍຫັ້ນແຫຼະ ຄືຄຳເວົ້າຫັ້ນແຫຼະ. ບາງຄົນກະອາດຊິເຊື່ອ ບາງຄົນກະອາດຊິບໍ່ເຊື່ອນະ. ແມ່ນ ເຂົາໄປເອົາຄຳ ແມ່ນໄປເອົາແທ້ເນາະ. ຂ້ອຍເຄີຍໄປເອົາອັນຫົກເຈັດເທື່ອແລ້ວ ຖ້າເທື່ອທີເຈັດຂ້ອຍຈຶ່ງຕິດໃນຖ້ຳຫັ້ນ. ແມ່ນ ຂ້ອຍກະບໍ່ໄດ້ຄິດຈັ່ງຊີ້ຈັ່ງຊັ້ນດອກ ຂ້ອຍອັນສະຕິຍັງດີຢູ່. ຄັນສະຕິຂ້ອຍບໍ່ດີອີກ ຂ້ອຍບໍ່ມາຮອດວຽງດອກ. ຂີ່ລົດຈັກມາເອງແຕ່ລ່ອງແຈ້ງມາວຽງຈັນ ແຕ່ຕອນ 1 ໂມງ ມີເງິນຕິດໂຕຢູ່ 25 ພັນ. ບັນຊີມີຢູ່ ແຕ່ວ່າບໍ່ເປີດບໍລິຈາກເທື່ອ ຢ້ານເຂົາຊິວ່າເກາະກະແສກິນ. ຕອນນີ້ຢູ່ອັນສີໄຄເດີ. ມີຫຍັງຢາກຖາມລະຖາມມາໂລດ. ອັນພໍ່ແມ່ເຮົາວ່າເຮົາຫຼອນຈັ່ງຊີ້ຈັ່ງຊັ້ນ ມື້ນັ້ນຂ້ອຍບອກນຳພໍ່ນຳແມ່ ເພິ່ນບໍ່ໄດ້ຕອບເຮົາຈັກຄຳ ມີແຕ່ໄຫ້. ໄຫ້ເຮັດຫຍັງຄືບໍ່ຕອບເຮົາຈັກຄຳ? ເຂົາຊິວ່າເຮົາຫຼອນ ຍອມຮັບວ່າຫຼອນຊະ. ຊິເວົ້າຫຍັງລະເວົ້າໂລດ ໂຕເຈົ້າຂອງ ເຈົ້າຂອງຮູ້ດີ. ດຽວນີ້ກະຊິບໍ່ໃຊ້ ບໍ່ຫຼິ້ນໂທລະສັບລະ ຊິບໍ່ລົງມົວລະ ມີແຕ່ຊິລົງແຕ່ແນວມັນເປັນທາງທີ່ດີເນາະ ຊ່ວຍເຫຼືອສັງຄົມເພິ່ນ. ທາງອາຈານຕິງລີເພິ່ນກະບອກກະເຕືອນຕະຫຼອດ ກະຮູ້ສຶກດີໃຈທີ່ອາຈານເພິ່ນມາບອກມາສອນເຮົາ.